ສະບາຍດີທຸກຄົນເດີ, ມື້ນີ້ເຮົາມີຂອງດີມາໃຫ້ຊົມອີກແລ້ວເນາະເຈົ້າ. ນີ້ແມ່ນພະພຸດໂທຂອງປູ່ສຸວັນຄຳ ຈັນທະສາໂລ ພູເຂົາຄວາຍເຈົ້າ, ສ້າງປີ ພ.ສ. 2568. ນີ້ແມ່ນພະເນື້ອຜົງລວມມວນສານພຸດທະຄຸນເຈົ້າ, ລວມມວນສານທີ່ເປັນພະຜົງເກືອບວ່າທຸກລຸ້ນເນາະ ຂອງປະເທດລາວ ແລະ ຍັງມີມວນສານທີ່ເປັນແຮ່ທາດຕ່າງໆ ບໍ່ວ່າຈະເປັນແຮ່ທາດເຫຼັກໄຫຼ, ແຮ່ທາດກາຍະສິດ ທາງສາຍພູເຂົາຄວາຍເຈົ້າ, ແລະ ກໍມີຜົງຫວ່ານ, ຫວ່ານຢາຕ່າງໆເນາະ 108 ຊະນິດ ຫຼືວ່າທຸກໆຢ່າງເນາະ ທີ່ຫາມາໄດ້ໃນຍຸກນີ້ ທີ່ວ່າດີທີ່ສຸດເນາະ ທີ່ນຳມາຈັດສ້າງໃນພະຜົງລຸ້ນນີ້ເນາະ ຊື່ວ່າພະພຸດໂທເຈົ້າ. ນີ້ແມ່ນພະພຸດໂທລາຍການ 2 ເດີ, ອົງປິດທອງຄຳເຈົ້າ, ປິດທອງຄຳໜ້າຫຼັງ ເປັນທອງຄຳເປວນະເຈົ້າ. ລວດລາຍສິລະປະຂອງພະພຸດໂທເນາະ ຈະປະສົມປະສານໄປດ້ວຍລວດລາຍສິລະປະລາວລ້ານຊ້າງ ປະສົມສິລະປະຫຼວງພະບາງເຈົ້າ. ຖ້າທ່ານສັງເກດເບິ່ງດີໆເນາະ ທາງດ້ານຂອບນອກເນາະ ຈະເປັນຕົວຍັນຄາຖາເນາະ ຂອງປູ່ສຸວັນຄຳເມດຕາຂຽນໃຫ້ເດີ.